ສູນອາຊີປາຊີຟິກຂອງວິທະຍຸໂທລະພາບສູນກາງຈີນ ຫຼື CMG ແລະ ຄະນະໂຄສະນາອົບຮົມຂອງຄະນະພັກນະຄອນອູ່ຮັນ ສາທາລະນະລັດປະຊາຊົນຈີນ ໄດ້ມີການຈັດກິດຈະກຳພາຍໃຕ້ຫົວຂໍ້ ທ່ຽວຊົມປະເທດຈີນ ຊອກຮູ້ອູ່ຮັນ ລະຫວ່າງວັນທີ 6 ເຖິງວັນທີ 14 ພຶດສະພາ 2025 ນີ້, ເຊິ່ງພິທີໄດ້ມີການເປີດກິດຈະກຳຢ່າງເປັນທາງການໃນມື້ວັນທີ 7 ພຶດສະພາ ທີ່ນະຄອນອູ່ຮັນ. ຕິດຕາມໄດ້ຈາກລາຍງານ. ທ່ານຜູ້ຊົມທີ່ເຄົາລົບ, ສູນອາຊີອາຟຣິກາຂອງ CMG ໄດ້ຈັດກິດຈະກຳພາຍໃຕ້ຫົວຂໍ້ ທ່ອງທ່ຽວຈີນ ຊອກຄົ້ນຫາອູ່ຮັນ, ໂດຍສະເພາະແມ່ນໄດ້ມີການນຳສະເໜີກ່ຽວກັບວຽກງານຂອງການທ່ອງທ່ຽວ ແລະ ກໍຫວັງວ່າບັນດາສື່ມວນຊົນທີ່ມາຈາກຫ້າປະເທດນີ້ ຈະໄດ້ມີການນຳສະເໜີກ່ຽວກັບການທ່ອງທ່ຽວ, ສະຖາປັດຕະຍະກຳ, ການກໍ່ສ້າງລະບົບນິເວດ ແລະ ຄວາມທັນສະໄໝຂອງອູ່ຮັນ ຜ່ານພາຫະນະສື່ມວນຊົນຂອງຕົນເອງ. ການເປີດກິດຈະກຳພາຍໃຕ້ຫົວຂໍ້ ທ່ຽວຊົມປະເທດຈີນ ຊອກຮູ້ອູ່ຮັນ ຫຼື China Walk Discover Wuhan ໂດຍການເຂົ້າຮ່ວມ ແລະ ກ່າວເປີດງານຂອງທ່ານ ອູ ຊາວອານ ຫົວໜ້າຄະນະໂຄສະນາອົບຮົມຄະນະພັກນະຄອນອູ່ຮັນ, ມີທ່ານ ອານ ຊຽວຢີ ຫົວໜ້າສູນອາຊີອາຟຣິກາ CMG ພ້ອມທ່ານເອກອັກຄະລັດຖະທູດຫວຽດນາມ, ເນປານ, ອິນໂດເນເຊຍ ປະຈຳຈີນ, ທີ່ປຶກສາດ້ານການສຶກສາ ແລະ ວັດທະນະທຳລາວປະຈຳຈີນ, ທີ່ປຶກສາຖະແຫຼງຂ່າວຕຸລະເຄຍປະຈຳຈີນ ແລະ ບັນດາສື່ມວນຊົນຈາກຫ້າປະເທດຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ຫວຽດນາມ, ໄທ, ອິນໂດເນເຊຍ ແລະ ຕຸລະເຄຍ. ທ່ານ ອານ ຊາວຢີ ຫົວໜ້າສູນອາຊີອາຟຣິກາຂອງວິທະຍຸໂທລະພາບສູນກາງຈີນ CMG ກ່າວວ່າ ປີ 2025 ກິດຈະກຳພາຍໃຕ້ຫົວຂໍ້ ທ່ຽວຊົມປະເທດຈີນ ຊອກຮູ້ອູ່ຮັນ ເປັນໂຄງການໂຄສະນາສາກົນ ໂດຍການນຳພາບັນດາສື່ມວນຊົນໄປຊອກຫາ ໂດຍເລີ່ມຕົ້ນຈາກນະຄອນອູ່ຮັນ ທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳ, ການປົກປັກຮັກສາລະບົບນິເວດ, ວິທະຍາສາດເຕັກໂນໂລຊີທີ່ທັນສະໄໝ, ພ້ອມທັງເປັນຈຸດເຊື່ອມໂຍງທາງດ້ານຄົມມະນາຄົມທີ່ສຳຄັນແຕ່ສະໄໝບູຮານເປັນຕົ້ນມາ, ເຊິ່ງສ່ອງແສງໃຫ້ເຫັນເຖິງຄວາມທັນສະໄໝແບບຈີນໃນປັດຈຸບັນ. ສະເພາະປີ 2024 ຜ່ານມາ ໄດ້ຈັດກິດຈະກຳລາຍງານຂ່າວທີ່ມີຫົວຂໍ້ ທ່ຽວຊົມປະເທດຈີນ ຢູ່ 11 ແຂວງ, ເຂດປົກຄອງຕົນເອງ ແລະ ກຳແພງນະຄອນ, ໂດຍໄດ້ມີການເຊື້ອເຊີນບັນດາສື່ມວນຊົນ ແລະ ສິນລະປິນຈຳນວນ 100 ກວ່າທ່ານ ທີ່ມາຈາກ 23 ປະເທດໃນອາຊີອາຟຣິກາເຂົ້າຮ່ວມ. ກິດຈະກຳຄັ້ງນີ້ເພື່ອສ່ອງແສງໃຫ້ເຫັນເຖິງຊີວິດການເປັນຢູ່ຂອງປະຊາຊົນຈີນ ຜ່ານບັນດາພາບວິດີໂອ, ບົດກາບກອນ, ຮູບແຕ້ມ ແລະ ບົດເພງ ທີ່ໄດ້ສະແດງໃຫ້ເຫັນເຖິງໂສມໜ້າທີ່ມີຄວາມມີຊີວິດຊີວາຂອງຄວາມທັນສະໄໝແບບຈີນ. ທ່ານ ຈິນດາວົງ ໄຊຍະສິນ ທີ່ປຶກສາດ້ານການສຶກສາ ແລະ ວັດທະນະທຳຂອງສະຖານທູດລາວປະຈຳຈີນ ຢັ້ງຢືນວ່າ ກິດຈະກຳຄັ້ງນີ້ມີຄວາມໝາຍສຳຄັນ ແລະ ຊຸກຍູ້ໃຫ້ບັນດາສື່ມວນຊົນລາວ-ຈີນ ກໍຄືບັນດາປະເທດທີ່ເຂົ້າຮ່ວມ ໄດ້ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນທີ່ທັນສະໄໝໃນຂົງເຂດສື່ມວນຊົນຮ່ວມກັນ ເພື່ອສ້າງພື້ນຖານທີ່ເຂັ້ມແຂງໃຫ້ແກ່ການສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນໃຫ້ແໜ້ນແຟ້ນຍິ່ງຂຶ້ນ. ສຳລັບບັນດາກິດຈະກຳໃນມື້ນີ້ເນາະ ກໍເປັນກິດຈະກຳໜຶ່ງທີ່ທາງ CMG ໄດ້ຈັດຂຶ້ນເນາະ ໃນທຸກໆປີ, ເຊິ່ງວ່າປີນີ້ຫັ້ນ ຂ້າພະເຈົ້າກໍໄດ້ມີໂອກາດໄດ້ເຂົ້າຮ່ວມ, ເຫັນວ່າກິດຈະກຳດັ່ງກ່າວນີ້ເນາະ ເປັນກິດຈະກຳໜຶ່ງທີ່ຊຸກຍູ້ໃຫ້ສື່ມວນຊົນຂອງຈີນເນາະ ແລ້ວກໍກັບ ໂດຍສະເພາະກໍແມ່ນທົ່ວໂລກຫັ້ນແຫຼະ ເພິ່ນນັ້ນ ແຕ່ໂດຍລວມ ແຕ່ໂດຍສະເພາະເພິ່ນກໍວ່າຕໍ່ກັບລາວເຮົາກໍແມ່ນອັນໜຶ່ງທີ່ເປັນເວທີໃນການແລກປ່ຽນບົດຮຽນຂອງນັກສື່ມວນຊົນ. ເຊິ່ງໃນມື້ນີ້ຂ້າພະເຈົ້າໄດ້ມີຄຳເຫັນໃນເວລາມີຄຳເຫັນໃນກອງປະຊຸມພິທີເປີດຫັ້ນ ກໍໄດ້ເວົ້າວ່າ ຄືບົດຮຽນຂອງເພິ່ນຫັ້ນປະສົບຜົນສຳເລັດຫຼາຍເນາະ ທາງດ້ານວິທະຍາສາດ ຕໍ່ກ່ຽວກັບການວຽກງານສື່ມວນຊົນຫັ້ນ. ໃນຂໍ້ໜຶ່ງ ຂ້າພະເຈົ້າກໍຍັງເວົ້າອີກວ່າ ມັນເປັນບົດຮຽນທີ່ທັນສະໄໝເນາະ ແລະກໍເປັນອັນໜຶ່ງທີ່ເປັນສື່ໃນການອອກສະແດງເຖິງການປົກປັກຮັກສາວັດທະນະທຳຂອງ ແລະກໍຄວາມເອີ້ນວ່າມິດຕະພາບລາວ-ຈີນ ຈີນ-ລາວ ແລະການແລກປ່ຽນວັດທະນະທຳເຊິ່ງກັນແລະກັນ. ຫັ້ນກໍໄດ້ເວົ້າຢູ່ໃນຫັ້ນເນາະ ແລະນອກຈາກຫັ້ນ ເຊິ່ງວ່າຈີນເພິ່ນຫັ້ນປະສົບຜົນສຳເລັດ ຫຼືວ່າເພິ່ນມີບົດຮຽນຫຼາກຫຼາຍ ເຊິ່ງເຮົາກໍໃນຂໍ້ໜຶ່ງ ເຮົາວ່າການແລກປ່ຽນລະຫວ່າງສື່ມວນຊົນກັບສື່ມວນຊົນ ແລະກໍການເອີ້ນວ່າໄປຢ້ຽມຢາມ ຖ່າຍທອດບົດຮຽນໃຫ້ກັນແລະກັນຫັ້ນ. ເຊິ່ງໃນຫັ້ນປັດຈຸບັນຄືປີນີ້ຈີນເພິ່ນກະມີປະສົບຜົນສຳເລັດໂຕໃໝ່ທີ່ສຸດກໍຄື AI ຫຼືວ່າ DeepSeek ຫັ້ນ ເຊິ່ງວ່າໂຕນີ້ມັນໄດ້ເປັນບົດຮຽນໜຶ່ງທີ່ເຮັດໃຫ້ສື່ມວນຊົນຫັ້ນເຮັດວຽກງ່າຍຂຶ້ນ. ສຳລັບກິດຈະກຳທ່ຽວຊົມປະເທດຈີນໃນຄັ້ງນີ້, ບັນດາສື່ມວນຊົນຈາກຫ້າປະເທດຄື ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດຫວຽດນາມ, ສຳນັກຂ່າວສານຫວຽດນາມ, ວິທະຍຸໂທລະພາບຮ່າໂນ້ຍຂອງຫວຽດນາມ, ໂທລະພາບແຫ່ງຊາດອິນໂດເນເຊຍ, ວິທະຍຸໂທລະພາບແຫ່ງຊາດຕຸລະເກຍ ແລະ ໂທລະພາບຊົນເຜົ່າໄທ ຈະໄດ້ຢ້ຽມຊົມສະຖານທີ່ທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດ, ທຳມະຊາດ, ສະພາບພັດທະນາຊົນນະບົດ, ກະສິກຳ, ລວມໄປເຖິງການປົກປັກຮັກສາລະບົບນິເວດຂອງນະຄອນອູ່ຮັນຕື່ມອີກ. ເຈົ້າທ່ານຜູ້ຊົມ, ນີ້ເປັນພຽງການເປີດງານເທົ່ານັ້ນ. ການທ່ອງທ່ຽວຢູ່ອູ່ຮັນຍັງຈະມີການເຄື່ອນໄຫວຕ່າງໆຕື່ມອີກຂອງບັນດາສື່ມວນຊົນຈາກຫ້າປະເທດ ແລະ ພວກເຮົາຈະມີການນຳສະເໜີໃຫ້ບັນດາທ່ານໄດ້ຮັບຊົມນຳກັນໃນແຕ່ລະໄລຍະ. ຟອງສະໝຸດ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກນະຄອນອູ່ຮັນ.